ຊິຕົກ. ຂອບໃຈທາງພໍ່ອຸດົມເດີ ທີ່ຊົດຊ່ອຍນ້ອງນ້ຳມາຕະຫຼອດ. ຂໍໃຫ້ຢູ່ດີ. ຮອດ ມັນເປັນອັນທີ່ຮຽບຮ້ອຍເນາະ ບາດພີ່ນ້ອງເອີຍ ທັງອົບເອົາບາດ ຫຼັງຈາກຝົນຕົກແລ້ວເນາະ ຕົກມາແລ້ວກໍບໍ່ໄດ້ເຢັນພີ່ນ້ອງເອີຍ ອາກາດເນາະ. ຕອນນີ້ກໍຢູ່ທາງເຮືອນຂອງນ້ອງນ້ຳເພິ່ນເນາະພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຈະເປັນທັງຝັ່ງໄທຝັ່ງລາວ ຕ່າງປະເທດ ທາງໜວດກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ມື້ນີ້ກໍນ້ອງໜວດກໍໄດ້ຊື້ສັງກະສີພີ່ນ້ອງເນາະ ມາໃຫ້ທາງນ້ອງນ້ຳເພິ່ນພີ່ນ້ອງ ກັບໄມ້ອັນນັ້ນ ແປ້ນປັ່ນລົມເພິ່ນເອີ້ນເນາະ ຫຼືວ່າຫຍັງເນາະ ຕ່າງຜູ້ລະຄົນອາດຈະເອີ້ນບໍ່ຄືກັນພີ່ນ້ອງ. ໜວດກໍຮູ້ແຕ່ວ່າຄືຈະຫຼາຍວ່າບັງລົມ ບາງໝ່ອງກໍວ່າປັ່ນລົມເນາະ ໜວດກໍບໍ່ເຂົ້າໃຈຕົວນີ້ກະ ຈັ່ງໃດກໍແລ້ວແຕ່ເນາະ ແຕ່ວ່ານ້ອງໜວດກໍໄດ້ຊື້ມາແລ້ວພີ່ນ້ອງເອີຍເນາະ ຊື້ແປ້ນນະກັບແຜ່ນອາລູຊິງສີ່ແຜ່ນພີ່ນ້ອງເອີຍ ເອົາມາເນາະ ພີ່ນ້ອງເອີຍ ຊື້ມາສີ່ແຜ່ນ 3 ແມັດເນາະ ຕາມທີ່ຊ່າງເພິ່ນບອກພີ່ນ້ອງເອີຍເນາະ. ແຕ່ວ່າໜວດເປັນສີນີ້ ເພາະວ່າສີອື່ນນັ້ນ ມັນ ທາງຮ້ານເຂົາອັນນະ ມັນເປັນມ້ວນໃຫຍ່ພີ່ນ້ອງ ເພິ່ນວ່າຄັນຍົກໃຫຍ່ເພິ່ນວ່າເນາະ ພໍດີກະເທີນຕັດເພິ່ນວ່າ ເອົາສີອື່ນ ເພາະວ່າສີນີ້ມັນຄາຢູ່ໜ້າ ອັນທາງໜ້າຕັດເລີຍພີ່ນ້ອງ ເປັນມ້ວນໃຫຍ່ເດ້ພີ່ນ້ອງ ມ້ວນແບບໃຫຍ່ດີລະພີ່ນ້ອງເອີຍເນາະ ແບບເພິ່ນຂັບເຄື່ອນຍ້າຍ ເພິ່ນວ່າພໍດີກະເທີນຕັດເພິ່ນວ່າ ເພາະວ່າຊິມາເອົາແຄ່ສີ່ແຜ່ນ ບາດທີນີ້ທັງເຂົາມີຕຽມຖ້າງານຢູ່ ເພິ່ນວ່າ ກໍເລີຍວ່າ ເອົາເປັນສີນີ້ໄປເລີຍເນາະ ເພາະວ່າເພິ່ນຕາມທີ່ເພິ່ນວ່າເພິ່ນບໍ່ນັ້ນເນາະ ຊັ້ນກໍຊິງວດກໍຊິໄດ້ໄປຮ້ານໃໝ່ ບັດມັນບັດເລີຍມາມັນໄກເດ້ພີ່ນ້ອງເນາະ ກໍເລີຍເອົາໄປເລີຍພີ່ນ້ອງເອີຍ. ຈັ່ງໃດກໍໄປເບິ່ງຊ່າງມັນ ຄືຈັ່ງວ່າບໍ່ເຫັນເນາະມື້ນີ້ ເມືອແລ້ວຫາກິນເຂົ້າກິນນ້ຳບໍ່? ເຮືອນເພິ່ນເນາະ ຖືກຝົນຕົກລ້າງໃສ່ອັນຂີ້ຝຸ່ນມັນ ໂອ້ ດຽວປານນີ້ອອກຍັງກ້ຽງຄັກພີ່ນ້ອງເອີຍ ຜູ້ແດງຄຶ່ງຢູ່. ໂທ້ ທາງນີ້ກະ ສະບາຍດີ ໂດຍ ຄຸມ ໂທ້ ເຫັນໄດ້ຮ້ອນບໍ່ ອ້າວບໍ່ນີ້ນະ? ບໍ່ ເຢັນ ເຢັນ ໂດຍ ເຢັນໄດ້ຈັ່ງໃດວະ? ໂດຍ ເບິ່ງທາງນີ້ ເອົາ ຊ່າງຄືມືດໆບໍ່? ຢ້ານເພິ່ນຊ່າງພັກມື້ນີ້ ຮະ? ຢ້ານຊ່າງພັກມື້ນີ້ ເອົ້າ ລາວບໍ່ໄດ້ມາອີກບໍ່? ເພິ່ນມາແຕ່ເຊົ້າ ຕອນເຊົ້າເພິ່ນມາແລ້ວ ເພິ່ນມາ ເພິ່ນຍັງຊິມາຢູ່ບໍ່ມື້ນີ້? ຍັງບໍ່ຮູ້ຄືກັນ. ເພິ່ນມາແຕ່ເຊົ້າຢູ່ຕິ? ໂດຍ ເຮັດ ອັນນີ້ເພິ່ນເທຄານ ທາມື້ເຊົ້ານີ້ບໍ່? ໂດຍ ເທມື້ເຊົ້ານີ້. ເທມື້ເຊົ້າຕິ? ໂດຍ ນີ້ເຮືອ ແດດແຮງ ປຽກຄັກປຽກແນ່ດີ. ມື້ວານນີ້ແດດບໍ່ໄດ້ແຮງ. ຮະ? ມື້ວານນີ້ບໍ່ໄດ້ແຮງແດດ ແຕ່ມັນຮ້ອນຊື່ໆ ເນາະ ແຕ່ມື້ນີ້ມັນແບບອັນນັ້ນດີເນາະ. ໂດຍ ມື້ນີ້ມັນຮ້ອນ ສຸດອັດຕະຄັດແຮງຂະໜາດເລີຍພີ່ນ້ອງເອີຍ ແບບສຸດຍອດເລີຍລະ ຄວາມຮ້ອນມັນນີ້. ໂດຍ ແຕ່ເຫື່ອນ້ອງໜວດເລີຍນີ້ ໄຫຼບໍ່ຢຸດເລີຍ. ຄືກັນ ດຶກພີ່ນ້ອງ. ດຽວໄປເບິ່ງໜ້າງານນະ. ໂດຍ ບາດນີ້ພີ່ນ້ອງເອີຍ ອໍ ເພິ່ນນັ້ນແຫຼະເນາະ. ໂດຍ ບົ່ມດິນໄດ້ເນາະ. ໂດຍ ທໍ່ໂຕນັ້ນຍັງບໍ່ມີລຸງໂນດ. ຮະ? ໂຕນັ້ນ ທໍ່ໂຕນັ້ນຍັງບໍ່ມີໂຕ ກັບກອກນ້ຳ. ອໍ ອ້າວ ເນາະ ຊ່າງເພິ່ນບໍ່ຢູ່ເລີຍ ບໍ່ຍາກບາດນີ້ ມາບໍ່ທັນຊ່າງເພິ່ນ ເພິ່ນເມືອແຕ່ເຫິງຕິ? ໂດຍ ແຕ່ປະມານ 11 ໂມງ 12 ໂມງ ເພິ່ນເມືອ. ເມືອແຕ່ 11 ໂມງເນາະ. ໂດຍ. ທໍ່ເປັນຂໍ້ງໍແມ່ນບໍ່? ໂດຍ ທໍ່ເປັນງໍ. ອາເພັດອີຕີນເດ້ ອີຕີນອາຍລຸເດ້. ທໍ່ຂໍ້ງໍ. ໂດຍ ກັບກອກນ້ຳ. ກອກຕົວນີ້ບໍ່? ໂດຍ. ຂໍ້ງໍນີ້ໃສ່ສອງຂໍ້ບໍ່ຊະ? ສອງ ອັນໜຶ່ງຢູ່ນອກ ບໍ່? ອັນໜຶ່ງຢູ່ໃນນີ້. ເພິ່ນໃຫ້ບອກ. ໂອ້ຍ ເພິ່ນມາໃສ່ລູກພີດຕົວໜຶ່ງ. ໂດຍ. ພໍແລ້ວເນາະ ເພາະວ່າປົກກະຕິຄືວ່າຊື້ມາອັນດຽວຢູ່ເນາະ. ເຈາະລົງນີ້ເນາະພີ່ນ້ອງເອີຍ ພໍ ບໍ່ເປັນຫຍັງ ດຽວຊື້ມາໃໝ່ເນາະ. ໂດຍ. ເທອັນນີ້ກັນສາດພີ່ນ້ອງເອີຍ ເນາະ ເທກັນສາດແລ້ວຮຽບຮ້ອຍເນາະ. ຮ້ອນແຮງອີ່ຫຼີເນາະ. ໂດຍ. ປ້າ ແຕ່ກະປູຄືຫງາຍແວ້ງງຸງງາງ ທີ່ບໍ່ຢ້ານເດັກນ້ອຍຢຽບບໍ່? ບໍ່. ຮະ? ເຂົາຂາດເມື່ອວານນີ້. ເທຄານຢູ່ ເນາະ ເດັກນ້ອຍຫຼາຍຊ່ຳຍ່າງຢຽບກະປູແຮງເດ້ນີ້. ເຂົາບໍ່ຢຽບດອກ ເຂົາເຫັນຄືກັນ. ຊື້ສັງກະສີມາເມື່ອກີ້ນີ້. ໂດຍ. ໄມ້ ແຕ່ວ່າມັນບໍ່ແມ່ນເປັນສີ ລຸງໜວດເປັນສີອັນນະ ສີເທົາ. ໂດຍ. ສີເທົາ ເທົາ ສີຕັບໝູນະລຸງໜວດ. ໂດຍ. ເພາະວ່າທາງຮ້ານເຂົາເອົາອັນນະ ເອົາສີຕົວນີ້ເຂົ້າໄປ ແບບວ່າຕຽມຕັດໃຫ້ລູກຄ້ານະ. ໂດຍ. ຕຽມຕັດທີ່ມັນເປັນມ້ວນໃຫຍ່. ລຸງໜວດຊິເອົາສີນັ້ນ ທີນີ້ເຂົາວ່າ ມັນຊິໄດ້ ເພື່ອຊິກິ້ງເຂົ້າປ່ຽນມັນເຫິງ ເຂົາວ່າ. ໂດຍ. ເພາະວ່າສີໃດກໍງາມໝົດ. ແມ່ນ ງາມຢູ່. ໂດຍ. ເນາະ ງາມຄືກັນພີ່ນ້ອງເອີຍເນາະ. ສີໃດກໍເອົາ ເນາະ. ໂດຍ. ແຕ່ຂໍໃຫ້ມັນຮົ່ວຊື່ໆ. ບໍ່ຢ້ານກໍໄດ້ເລື່ອງຮົ່ວນະ. ໂດຍ. ເພາະວ່າ ເຂົາວ່າຊິໃຫ້ເພິ່ນປ່ຽນໃຫ້ ເພິ່ນບໍ່ປ່ຽນບາດນີ້. ໂດຍ. ເພິ່ນວ່າມັນມີອັນທີ່ຕຽມຕັດໃຫ້ລູກຄ້າທີ່ວ່າສັ່ງແບບຫຼາຍນະ. ໂດຍ. ເພິ່ນກໍເລີຍບໍ່ຢາກຍ້າຍອອກ. ແມ່ນ. ແຕ່ທີນີ້ເຂົາບໍ່ເອົານີ້ນີ້ ໜວດຕ້ອງຍ້ອນກັບໄປເຊໂປນອີກລອບ. ແມ່ນ. ໜວດກໍເລີຍ ເອົາ ພາສີນີ້ກໍເອົາໄປເລີຍວ່າ. ໂດຍ. ເພາະວ່າບໍ່ຊັ້ນແລ້ວຢ້ານວ່າເພິ່ນຈະມຸງມື້ອື່ນ. ໂດຍ. ເນາະ. ໂດຍ. ເພາະວ່າເພິ່ນຂຶ້ນໂຄງມັນບໍ່ໄດ້ຍາກເດ້ ຂຶ້ນໂຄງກໍແມ່ນມຸງເລີຍເດ້ນີ້ນະ. ແມ່ນ. ເນາະ. ໂດຍ. ຄາວດຽວນີ້ນະ ພີ່ນ້ອງເອີຍ ມີແຕ່ວ່າຂຶ້ນໂຄງມື້ອື່ນເພິ່ນກໍມຸງອີ່ຫຍັງກໍແມ່ນພ້ອມສາບເລີຍ ກໍແມ່ນພ້ອມໃຊ້ງານເລີຍເດ້ນີ້. ໂດຍ. ເນາະ. ໂດຍ. ໂອ້ ບລັອກເຫຼືອບໍ່? ເຫຼືອຢູ່ພຸ້ນ. ແຮ່ກໍເຫຼືອເນາະ. ບໍ່ຮູ້ຈັກຄືກັນແຮ່. ເຫຼືອ ຮະ ເຫຼືອນະແຮ່ນະ ເບິດໝ່ອງເທແລ້ວ ເທກໍເລື່ອງ ເທຍັງຂ້າງໃນ ຍັງພື້ນໜ້ອຍດຽວໜຶ່ງ. ໂດຍ. ບໍ່ໄດ້ຫຼາຍ ເຫຼືອຢູ່ດອກແຮ່ນະ ເພາະວ່າມັນເທແຕ່ນັ້ນຊື່. ໂດຍ. ອໍ ເພິ່ນຊິຖ້າມຸງແລ້ວເພິ່ນຈັ່ງຊິເທເນາະ. ໂດຍ. ເພາະວ່າຕ້ອງມຸງຫຼັງຄົງຫຼັງຄາແຫຼະ ເພິ່ນຊິຖ້າເທພື້ນ ຖ້າໃສ່ອັນນັ້ນນຳຫຼັງເນາະ. ໂດຍ. ໃສ່ອັນຂໍ້ເນາະ. ໂດຍ. ໃສ່ຂໍ້ໃສ່ນັ້ນກໍແມ່ນໃສ່ອັນ ເພິ່ນເອີ້ນຫຍັງ ອັນໂຖເນາະ ຖືວ່າແລ້ວເລີຍເນາະ. ໂດຍ. ໃກ້ແລ້ວບາດ ໃກ້ຊິໄດ້ໃຊ້ແລ້ວພີ່ນ້ອງເອີຍ. ບໍ່ໄດ້ໄປປາຍ ເນາະ. ໂດຍ. ກິນເຂົ້າກັບນ້ຳຫຍັງນະມື້ນີ້? ຮະ? ເຂົ້າເຊົ້າກິນກັບຂຽດນ້ອຍ. ຂຽດນ້ອຍອີກ? ໂດຍ. ຂຽດອີກແລ້ວເນາະ. ໂດຍ. ສອງມື້ກິນຂຽດເນາະ. ໂດຍ ສອງມື້ສາມມື້ແລ້ວ ໜ້າຈົນເປັນຂຽດເລີຍ. ໜ້າເປັນຂຽດເລີຍບໍ່? ໂດຍ. ໂອ້ຍ ທີ່ຄືວ່າບໍ່ມີແນວກິນ. ໂດຍ. ເນາະ. ໂດຍ. ມີແນວກິນຍາກເດ້ ນີ້ໄດ້ກິນຂຽດ. ເພິ່ນເທຄານນີ້ ເທຕອນເຊົ້ານີ້ບໍ່ ແມ່ນບໍ່? ເທເຊົ້ານີ້ຄານນີ້. ເມື່ອວານນີ້. ເມື່ອວານແມ່ນບໍ່? ໂດຍ ເຂົາຕໍ່ເອົາຕົວນີ້. ລຸງໜວດກໍວ່າຢູ່ ວ່າເທເຊົ້ານີ້ຄືຊິແກະໄດ້ ແຕ່ວ່າເທເຊົ້ານີ້ທໍ່ອັນນີ້ເນາະ ທໍ່ກັນສາດເນາະ. ໂດຍ. ກັນເປື້ອນນີ້ເນາະ. ມື້ເຊົ້າ. ເທທໍ່ກັນເປື້ອນພີ່ນ້ອງເອີຍເນາະ. ຄືວ່າແຫຼະ ສ້າງຜູ້ດຽວເນາະ. ໂດຍ. ພີ່ນ້ອງເອີຍ ເຮັດກະຄືວ່າແຫຼະ ລາວກະຍັງດີແລ້ວ ລາວຍັງເຮັດໄວສ່ຳນີ້ເນາະ. ໂດຍ. ເພາະວ່າກໍມີນົງມື ຫຼືວ່າມີນັ້ນ ມັນກໍຊິແມ່ນຢູ່. ອັນນີ້ ໄວເລີຍ. ກໍໄວສ່ຳນີ້ແຫຼະ ລາວກໍບໍ່ກິນມື້ເນາະ. ໂດຍ. ພີ່ນ້ອງເອີຍ ກໍຍັງມີແຕ່ຂຶ້ນໂຄງຮ່າງ ເອົາມື້ອື່ນຢ້ານລາວຂຶ້ນຢູ່ໂຄງຮ່າງ. ລາວຂຶ້ນໂຄງຮ່າງ ມື້ອື່ນລາວກໍຊິມຸງເລີຍເດນີ້ ເພາະວ່າມຸງມັນບໍ່ໄດ້ຍາກເລີຍພີ່ນ້ອງເອີຍ ເພາະມັນສີ່ແຜ່ນເປີະໃສ່ເປີະໃສ່ແລ້ວເນາະ. ໂດຍ. ມັນບໍ່ໄດ້ຄືອັນມຸງອັນສັງກະສີ ອັນວ່າອັນແຜ່ນນ້ອຍໆຫັ້ນເດ້. ແມ່ນ ມັນຍາກ. ອັນນັ້ນມັນຫຼາຍແຜ່ນຫັ້ນນະ. ອັນນີ້ມັນສີ່ແຜ່ນໜຶ່ງ ມີແຕ່ໃສ່ບາດດຽວ ຕອກເລີຍ ແລ້ວ. ແລ້ວ ເອົາແລ້ວລາວກໍຊິສາບ ສາບແລ້ວລາວກໍຊິເທພື້ນນີ້. ໂດຍ. ເນາະ. ໂດຍ. ຂັ້ນຕອນຂອງລາວພີ່ນ້ອງ ທາງຊ່າງເພິ່ນນີ້. ຮ້ອນເອົາມື້ນີ້. ມີໃຜເຂົ້າມາຫາທີມງານນີ້? ມີແຕ່ບ່າວຊຽງ. ບ່າວຊຽງກໍມາແຕ່ເຊົ້າບໍ່? ໂດຍ ປະມານ 10 ໂມງ. ບ່າວຊຽງເຂົ້າມາ ເພິ່ນມາ ເພິ່ນພໍ້ຊ່າງຢູ່ບໍ່? ໂດຍ ເພິ່ນພໍ້ຢູ່. ບໍ່ ພໍດີເພິ່ນໃຫ້ລຸງຫຼອດຊື້ຂອງງໍນີ້ຕິ? ໂດຍ. ອໍ ເພາະວ່າປົກກະຕິແບບວ່າເພິ່ນຊິອັນນັ້ນທໍ່ເນາະ ແບບວ່າທຸບເອົາທໍ່ມັນເຂົ້າໄປເລີຍເນາະ ເພິ່ນຊິບໍ່ໄດ້ໃສ່ຂອງງໍຕົວນີ້ເນາະພີ່ນ້ອງ. ແຕ່ທາງນີ້ມັນອາດຊິບໍ່ເຖິງເນາະ ກໍເລີຍໃສ່ຕົວນີ້ຕໍ່ຂອງງໍໄປອີກ. ເພາະວ່າສ່ວນໃຫຍ່ກໍຊື້ອັນດຽວນະ ຂ້ອຍຊິວ່ານີ້. ທໍ່ນີ້ກັບກອກນ້ຳເພິ່ນໃຫ້ຊື້. ເລື່ອງນ້ຳເສຍເພິ່ນເອົາອອກໄປທາງໃດນີ້? ອອກທາງພຸ້ນ. ຮະ? ອອກໜ້າບ້ານບໍ່ຊະ? ນ້ຳຫຍັງ? ເວລາເຮົາອາບນ້ຳອາບຫຍັງຫັ້ນແຫຼະ ອາບນ້ຳມັນກໍຕ້ອງໄຫຼອອກມາທາງພີ້ຢູ່ແລ້ວ. ທາງພີ້ ຂ້ອຍເຫັນມື້ວານ. ໂອ້. ຂ້ອຍເຫັນເພິ່ນຖົມ. ລາວຖົມຮຽບຮ້ອຍເນາະ ໃສ່ຮຽບຮ້ອຍເນາະ. ໂດຍ. ລາວໃສ່ແລ້ວອອກມາທາງພຸ້ນບໍ່? ພຸ້ນນະ ໂອ້ຍ ພຸ້ນ ພຸ້ນນະ ທໍ່ລາວ ໂອ້ຍ ບໍ່ໄດ້ເບິ່ງເນາະ ໃຫ້ເພິ່ນ ພຸ້ນ ນີ້ ນີ້ ເຫັນບໍ່? ຕົວນີ້. ນັ້ນແຫຼະ ເອີຍ ນ້ອງນ້ຳ ລາວໃສ່ຮຽບຮ້ອຍລະ ເພາະວ່າເປັນນ້ຳເສຍຖິ້ມມາທາງພີ້ເນາະ. ໂດຍ. ມີແຕ່ວ່າໄປໃສ່ທາງພຸ້ນ. ແລ້ວອັນພໍ່ເຈົ້າຢູ່ໃສ? ຢູ່ຕາລາງເຮືອນເພິ່ນ. ບໍ່ ດຽວບອກລາວໄປຍົກສັງກະສີເດີ. ປົວ. ພີ່ນ້ອງ ໄປຍົກສັງກະສີ. ມັນກະ ເຂົ້າຂຽນນ້ອຍຕິ ຕາມເຄີຍເນາະ. ໂດຍ. ຮອດ ແດດໄດ້ດັ່ງໃຈເລີຍມື້ນີ້. ນີ້ ນີ້ ໄດ້ບໍ່? ຮະ? ຫາມ ດຽວເຈົ້າຈັບກ້ອງໃຫ້ລຸງໜວດກໍໄດ້ ດຽວລຸງໜວດຊິຫາມກັບພໍ່ເຈົ້າ. ແບກແລ້ວນະ. ຮະ? ແບກໂລດ ເຈົ້າກໍແບກໄມ້. ແບກໄດ້ບໍ່? ຮະ? ບະ ໜັກເລີຍ. ເອົາຊະ ເອົາ ດຽວລຸງໜວດເອົາໄມ້ ເອົາ ຕ້ອງມາຫຼາຍລອບ ມັນຮ້ອນ ມັນເດັດ. ຊິຕົກຢູ່ເດ້ຝົນນີ້ ບໍ່ມຸມຕົກດອກມື້ນີ້ ຢູ່ທາງບ້ານ ໂອ້ ອັນນ່າ ບ້ານຫຍັງວະ ບ້ານອາດອນ ເຮືອນເພເປັນດັງ ຫຼັງຄາຈົນຄຸ ພີ່ນ້ອງ. ໃສ່ ໄປທາງໃດ? ໂອ້ ໂອ້ ຕອນນັ້ນລົງບໍ່ເຖິງ ດຽວໄປນຳກັນກໍໄດ້. ອັນ ຢ່າໄມ່ໄດ້ ມັນຕົກ. ຕີບເນາະ ມັນແດດພີ່ນ້ອງເອີຍ ກໍຊິວ່ານີ້ແມ່ນາງນວນເຮືອ ໄມ້ນີ້ລຸງໜວດຕັດເອົາພີ່ນ້ອງເອີຍ ມັນໄມ້ຍາວ 5 ແມັດ ຍາວ 5 ແມັດແຫຼະ ທີນີ້ມັນໃສ່ລົດບໍ່ໄດ້ພີ່ນ້ອງເອີຍ ລຸງໜວດເລີຍແທກເອົາ 3 ແມັດ ແລ້ວກໍຕັດເຄິ່ງ ຕັດອັນທີ່ເຫຼືອຕົວນີ້ກໍປ່ອຍ 2 ແມັດເລີຍ ເພາະວ່າບໍ່ຊັ້ນມັນຂຶ້ນມາບໍ່ໄດ້ ເພາະມັນຍາວເນາະ ເພາະເຮົາໃສ່ລົດກະບະ ມັນແບບມັນເລີຍອອກໄກເລີຍພີ່ນ້ອງເອີຍເນາະ ເຮົາກໍເລີຍຕັດເອົາແທກເອົາ 3 ແມັດເລີຍ ເພື່ອແທກກັບນີ້ແຫຼະ ສັງກະສີຕາມທີ່ທາງພໍ່ນ້ອງຫຼ້ານ້ອຍເພິ່ນສັ່ງເນາະວ່າ 3 ແມັດພີ່ນ້ອງເອີຍເນາະ. ເປັນໃດ ງາມບໍ່ ມັກຢູ່ບໍ່? ມັກຢູ່ ງາມ. ສີນີ້ນານເກົ່າແລ້ວພີ່ນ້ອງເອີຍ ສີນີ້ ສີທີ່ຢູ່ແບບວ່າມັນນານເສົ້າເນາະ ນານອັນຕົກສີ ຫຼືວ່າຕາຍສີນີ້ພີ່ນ້ອງເອີຍເນາະ. ນີ້ກະແຈ້ງຢູ່ບໍ່? ແຈ້ງຢູ່ ແຈ້ງເນາະ. ໂດຍ. ໃກ້ແລ້ວບັດເນາະ. ໂດຍ ໃກ້ຊິໄດ້ແລ້ວ ໃກ້ຊິແລ້ວ ເພາະວ່າເຫຼືອບໍ່ຫຼາຍແລ້ວເນາະ. ໂດຍ. ມຸງຂຶ້ນໄປນີ້ກໍສາບແລ້ວບາດນີ້. ແມ່ນ. ໂອ້ຍ ຊ່າງເພິ່ນມາກິນເຂົ້າ ມາບໍ່ທັນຊ່າງເພິ່ນພີ່ນ້ອງເອີຍ. ແມ່ນ. ປະມານຕອນແລງເພິ່ນມາ ມັນຮ້ອນ. ຊ່າງເພິ່ນຮ້ອນເນາະ. ໂດຍ. ແດດ ມາຕອນແລງເດ້. ໂດຍ. ຊ່ວງນີ້ເປັນຊ່ວງບ່າຍໆເນາະ. ແມ່ນ. ແດດແຮງດີ ແລ້ວກໍຄືຊິບໍ່ໄຫວເນາະ. ເນາະ ຫາກລາວເຮັດກະ ເຈົ້າກະຊ່ອຍລາວຢູ່ລະຫວາ? ໂດຍ. ຮະ? ຊ່ອຍຄືກັນ. ຊ່ອຍຈັບຊ່ອຍຫຍັງລາວຢູ່ຫວາ? ໂດຍ. ເພາະວ່າລາວເຮັດຜູ້ດຽວ ພໍໄດ້ ຖ້າບໍ່ຈັບບໍ່ບາຍຊ່ອຍລາວກະ ມັນກະຊ້າ ຍັງຊ້າເນາະ. ໂດຍ. ເພາະວ່າລາວບໍ່ມີລູກມືພີ່ນ້ອງເອີຍ. ໂອ້ ລາວເຮັດຈັກມື້ຫວາ? ສາມມື້ນີ້. ສາມມື້ນີ້ບໍ່? ໂດຍ ສາມມື້ເຄິ່ງມື້ນີ້ ເນາະ. ໂດຍ. ແມ່ນເດ້ ມື້ລາວເຮັດ ມື້ວັນອັງຄານຫວາ? ວັນອັງຄານລາວເຮັດເນາະ ມື້ເລີ່ມເນາະ. ແມ່ນ ມື້ວັນອັງຄານ. ມື້ລາວເລີ່ມນີ້ມື້ວັນອັງຄານພີ່ນ້ອງເອີຍເນາະ. ກັບມື້ນີ້ວັນຫຍັງ? ວັນສຸກເນາະ. ວັນສຸກ. ມື້ນີ້ວັນສຸກພີ່ນ້ອງເອີຍ. ກະບລັອກອັນນ່ະ ເຫຼືອຈັກກ້ອນນະ? ໄດ້ນັບ. ຍັງເຫຼືອ ແລ້ວປູນເດ້ ເຫຼືອຈັກສອບ? ປູນຍັງຫ້າ. ຍັງຫ້າສອບ. ໂດຍ. ຊ່າງເພິ່ນບໍ່ຢູ່ເນາະ ຊິຖາມວ່າ ໂດຍ ປູນພໍຫຼືບໍ່ພໍກະ ພີ່ນ້ອງ ເບິ່ງຄືຊິບໍ່ພໍດອກ ເບິ່ງນີ້ເນາະ. ໂດຍ. ບໍ່ພໍ ເບິ່ງກໍຮູ້ແລ້ວວ່າບໍ່ພໍ ເບິ່ງຕາກະ ແຕ່ວ່າບໍ່ຮູ້ວ່າຊິພໍຈັກສອບ ບໍ່ພໍຈັກສອບເທົ່ານັ້ນແຫຼະ. ແມ່ນ. ກໍບໍ່ຖາມເພິ່ນພຸ້ນແຫຼະ ພີ່ນ້ອງ ວ່າບໍ່ພໍ ມາບໍ່ທັນ ບໍ່ເຫັນຊ່າງເພິ່ນເນາະ. ມັນກໍເປັນມື້ໃໝ່ແຫຼະ ມື້ອື່ນຮູ້ເລື່ອງດອກ. ໂດຍ. ເພາະມື້ນີ້ຢ້ານ ເຖິງວ່າຈະໄດ້ກັບລົງໄປທາງເຊໂປນອີກ. ໂດຍ. ເພາະເພິ່ນມາກໍຄ່ຳບາດນີ້ເນາະ. ໂດຍ. ແຕ່ມື້ອື່ນເນາະ ຈະໄດ້ຮູ້ວ່າເພິ່ນ ສ່ວນທີ່ບໍ່ພໍນີ້ກໍຊິ ໜ້າຈະເປັນປູນແຫຼະພີ່ນ້ອງເອີຍ ເພາະວ່າປູນໄດ້ຫ້າສອບເນາະ. ໂດຍ. ເພິ່ນເທພື້ນນີ້ກໍ ຕີຊິວ່າປະມານສອງສອບດູ ບາດນີ້ເຫຼືອສາມສອບ ຈັ່ງໃດມັນກໍບໍ່ພໍ ຕ້ອງໄດ້ຊື້ເພີ່ມອີກ ແລ້ວກໍໃຫ້ເພິ່ນນັ້ນກ່ອນ ເບິ່ງ ຖ້າຖາມເພິ່ນກ່ອນ. ໂດຍ. ວ່າຊິກະວ່າຈັກສອບເນາະ. ໂດຍ. ພີ່ນ້ອງ ເພິ່ນຊື້ມາຈັກສອບນະ? 10 ສອບ. 10 ສອບ. ໂດຍ. ແຕ່ວ່ານີ້ລາວ ມັນຍັງເຫຼືອຫ້າເນາະ ເບິດໄປແລ້ວຫ້າ. ແມ່ນ ເບິດຫ້າ. ອັນນີ້ລາວຊິເທອັນພື້ນນີ້ກໍຕີໄປສອງສອບ ກໍຊິຊື້ເພີ່ມອີກ ບໍ່ຕ່ຳກວ່າສາມສອບຫຼືສີ່ສອບເນາະ ເນາະ. ໂດຍ. ຊິປະມານນັ້ນແຫຼະ ເບິ່ງ ຮ້ອນ ເຮືອລາວໄດ້ຢຸດ ຢຸດໄປກີ້ນີ້ ເຈົ້າລະຕຸ້ມຄຸມຄັກດີເນາະ. ໂດຍ. ໃຜຮ່ອນຊາຍລາວນີ້ ເຈົ້າ ລາວເປັນຄົນຮ່ອນເອງບໍ່ນີ້? ໂດຍ ເພິ່ນຮ່ອນເອງ ເພາະບາງເທື່ອພໍ່ຢູ່ ພໍ່ຮ່ອນຊ່ອຍ. ຄັນພໍ່ບໍ່ໄດ້ໄປເຮັດວຽກ ຄັນພໍ່ໄປເຮັດວຽກ. ຂຶ້ນນີ້ ຄັບ ທ່ານກໍມີແຕ່ນັ້ນແຫຼະ ລາວນີ້ກໍເປັນທາງພໍ່ອຸດົມເນາະ. ໂດຍ. ມີແຕ່ເຈົ້າ ໂດຍ ໃຫ້ອວຍພອນອວຍໄຊໃຫ້ທາງພໍ່ເພິ່ນ. ຂອບໃຈທາງພໍ່ອຸດົມເດີ ທີ່ຊົດຊ່ອຍນ້ອງນ້ຳມາຕະຫຼອດ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ແລະ ຂອບໃຈທາງລຸງໜວດນຳເດີ ຂໍໃຫ້ລຸງໜວດຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ສາທຸເນາະ. ເປີດລະ. ເອົາເນາະ ພີ່ນ້ອງ ກະທີນີ້ເນາະ ໃນນາມລຸງໜວດເປັນສະພານບຸນໃຫ້ທາງພໍ່ອຸດົມເນາະ ພີ່ນ້ອງ ໄດ້ຊື້ສັງກະສີ ຊື້ໄມ້ປັ່ນລົມເນາະ ມາມອບໃຫ້ທາງນ້ອງນ້ຳເພິ່ນ ພີ່ນ້ອງເນາະ. ກະໄດ້ຊື້ມາຄົບຕາມທີ່ທາງຊ່າງເພິ່ນເນາະບອກ ຍາວ 3 ແມັດ ພີ່ນ້ອງເອີຍ ຈຳນວນສີ່ແຜ່ນ ແລ້ວກະສ່ວນທີ່ເຫຼືອຍັງນີ້ກະຄືຊິຍັງບໍ່ນັ້ນເນາະ ເພາະວ່າຊ່າງເພິ່ນບໍ່ຢູ່ ພີ່ນ້ອງເອີຍເນາະ ສ່ວນທີ່ວ່າຍັງຂາດເຫຼືອຫຍັງກະເນາະ ພີ່ນ້ອງເອີຍ ແຕ່ກະທີ່ແນ່ໆນີ້ຄືປູນ ພີ່ນ້ອງເອີຍ ປູນນີ້ກະຄືຊິບໍ່ພໍດອກ ແຕ່ວ່າກະຕ້ອງຖ້າຖາມຊ່າງເພິ່ນອີກຄັກເທື່ອໜຶ່ງເນາະ ຈັ່ງຊິຮູ້ວ່າບໍ່ພໍຈັກສອບແທ້ ພີ່ນ້ອງເອີຍ ເພາະວ່າຕອນນັ້ນມັນປູນມີແຕ່ 10 ສອບ 11 ສອບເນາະ ກະຍັງເຫຼືອຢູ່ຫ້າສອບ ພີ່ນ້ອງເອີຍ ເພາະວ່າທີນີ້ເພິ່ນຊິເທພື້ນນີ້ ເທພື້ນກະຕີວ່າສອງສອບແລ້ວເນາະ ບາດນີ້ສາບນີ້ກະ ມັນກະມີລະຫວ່າງຫ້າ ຫົກ ເຈັດສອບ ຫຼືວ່າຫົກສອບເນາະ ພີ່ນ້ອງເນາະ ຈັ່ງຊິພໍ ວ່າງ່າຍນີ້ ເຮົາກະມີແຕ່ຖ້າຖາມຊ່າງເພິ່ນກ່ອນ ພີ່ນ້ອງເນາະ ວ່າສ່ວນໃດທີ່ບໍ່ພໍເນາະ ໜວກກະຈະໄດ້ຄ່ອຍຊື້ມາອີກເທື່ອໜຶ່ງ ເພາະວ່າໜວກກະຊິຊື້ມາໂລດ ກະຢ້ານວ່າມັນບໍ່ຮູ້ວ່າຈັກສອບເນາະ ມັນກະຊິຊື້ເທື່ອບາດດຽວໄປເລີຍ ພີ່ນ້ອງເອີຍເນາະ ມື້ອື່ນພຸ້ນແຫຼະ ມື້ນີ້ຢ້ານຄືຊິບໍ່ໄດ້ເຂົ້າມາອີກຮອບເນາະ ເພາະວ່າຊ່າງເພິ່ນຍັງບໍ່ມາ ພີ່ນ້ອງເນາະ. ແລ້ວກະມີແຕ່ຂອບບຸນຂອບຄຸນທາງພໍ່ອຸດົມເນາະ ທີ່ວ່າໄວ້ວາງໃຈໃຫ້ລຸງໜວດເປັນສະພານບຸນ ສ້າງຫ້ອງນ້ຳ ທາງຄອບຄົວຂອງນ້ອງນ້ຳເພິ່ນເນາະ ກໍຂໍຂອບບຸນຂອບຄຸນທາງພໍ່ອຸດົມເນາະ ທີ່ໄດ້ຢິບຍື່ນມືເຂົ້າມາຊ່ອຍເພິ່ນເນາະ ກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ໃຫ້ລ່ຳໃຫ້ລວຍ ເຮັດທຸລະກິດການຫຍັງ ການງານຫຍັງກໍໃຫ້ລາບລື່ນເນາະ ໃຫ້ເປັນຮົ່ມໂພຮົ່ມໄຊ ລູກຫຼານໂດນນານໆ ສິ່ງທີ່ຂາດບໍ່ໄດ້ເລີຍກໍຄືສຸຂະພາບເນາະ ໃຫ້ແຂງແຮງເດີ ໃຫ້ລ່ຳໆລວຍໆ ເຮັງໆປັງໆເດີພໍ່ເດີເນາະ ສາທຸເນາະ. ກະສິ່ງທີ່ຂາດເລີຍກໍຄື ຂອບບຸນຂອບຄຸນທັງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມລຸງໜວດເນາະ ກະໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍເຊັ່ນກັນ ລ່ຳລວຍເມືອງທອງ ເຮັງໆປັງໆ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ສະບາຍດີ.